ໜ່ວຍພັກຂົນສົ່ງເຄຫາ ທີ່ຂຶ້ນກັບຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ຈັດພິທີເລື່ອນສະມາຊິກພັກສຳຮອງສອງສະຫາຍ ຂຶ້ນເປັນສະມາຊິກພັກສົມບູນໃນວັນທີ 16 ຕຸລານີ້ ໂດຍການເປັນປະທານຂອງສະຫາຍ ຄຳໄພ ພົງທະຈັກ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກຂົນສົ່ງເຄຫາ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາສະຫາຍແຂກຖືກເຊີນ, ເລຂາໜ່ວຍພັກ, ຄະນະໜ່ວຍພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນນີ້ສະຫາຍ ຄຳໄພ ສີຫາລາດ ກຳມະການໜ່ວຍພັກຂົນສົ່ງເຄຫາ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນ ຕາມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 11 ໝວດທີ 1 ມາດຕາ 2 ຂໍ້ ຄ ການພິຈາລະນາເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນ. ຄະນະປະຈຳພັກແຂວງຕົກລົງເຫັນດີຮັບເອົາສະຫາຍ ສະຫງົບ ແສງສະຫວ່າງ ແລະ ສະຫາຍ ສົມເພັດ ໄຊຍະວົງ ເຂົ້າເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ, ພ້ອມທັງມອບມະຕິຕົກລົງຂອງຄະນະປະຈຳພັກແຂວງ ແລະ ປຶ້ມກົດລະບຽບພັກ, ມອບໂດຍສະຫາຍ ຄຳໄພ ພົງທະຈັກ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກຂົນສົ່ງເຄຫາ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມທັງໃຫ້ຄຳໂອວາດຕັກເຕືອນ ແລະ ເນັ້ນໜັກໃຫ້ສະມາຊິກພັກໃໝ່ທັງສອງສະຫາຍ ຈົ່ງເອົາໃຈໃສ່ສືບຕໍ່ປະຕິບັດຕາມກົດລະບຽບ ແລະ ຫຼັກການຂອງພັກວາງອອກໃຫ້ໄດ້ຢ່າງເຂັ້ມງວດ, ໂດຍສະເພາະແມ່ນໃຫ້ປະຕິບັດຕາມຫ້າຫຼັກການສາມທິດນຳ, ສິດ, ໜ້າທີ່ ແລະ ບັນດາຂໍ້ຫ້າມຕ່າງໆຂອງກົດລະບຽບພັກ, ເປັນເຈົ້າການໃນການປະຕິບັດແນວທາງແຜນນະໂຍບາຍຂອງພັກ, ມະຕິ, ຄຳສັ່ງ, ລະບຽບຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ, ຍົກສູງລະດັບການສຶກສາໃນການຄົ້ນຄວ້າຊອກຮູ້ຮ່ຳຮຽນ ໃຫ້ມີຄວາມຮູ້ຄວາມສາມາດດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ ໃຫ້ກາຍເປັນສະມາຊິກພັກທີ່ຫ້າວຫັນດີເດັ່ນຂອງພັກ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ ແລະ ເປັນກຳລັງແຮງໃນການສືບຕໍ່ສ້າງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໂດຍສະເພາະແມ່ນໜ່ວຍພັກຂົນສົ່ງເຄຫາ ແລະ ພ້ອມກັນນີ້ກໍຂໍຮຽກຮ້ອງມາຍັງບັນດາສະມາຊິກພັກໃໝ່ ຈົ່ງໄດ້ຕັ້ງໜ້າພະຍາຍາມຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ ໃຫ້ສາມາດກາຍເປັນສະມາຊິກພັກຜູ້ທີ່ດີເດັ່ນ, ເປັນຄັນທຸງ, ເປັນແບບຢ່າງນຳໜ້າໃຫ້ແກ່ໝູ່ມະຫາຊົນ, ພະນັກງານລັດຖະກອນໃນຂົງເຂດໂຍທາທິການ ແລະ ຂົນສົ່ງຂອງພວກເຮົາ. ຈາກນັ້ນສະມາຊິກພັກໃໝ່ໄດ້ຂຶ້ນຮັບຄຳໂອວາດ ແລະ ປະຕິຍານຕົນເອງວ່າ ຈະເອົາໃຈໃສ່ເຄື່ອນໄຫວປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ບັນລຸຜົນສຳເລັດ ແລະ ເປັນເຈົ້າການປະຕິບັດລະບຽບຂອງພັກລັດຖະກອນໃຫ້ໄດ້ຢ່າງເຂັ້ມງວດ.